ເອົາ ຂໍກາບສຸກສະບາຍດີ ເຈົ້າ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ຖືວ່າມື້ນີ້ມາພົບກັບພວກເຮົາເຊັ່ນເກົ່າເຊັ່ນເຄີຍເນາະ ເຄີຍກົກກັບເຄີຍຫຼ້າເນາະ. ເຈົ້າ. ແຕ່ວ່າປ່ຽນສະຖານທີ່ພີ່ນ້ອງເນາະ. ຖືວ່າມື້ນີ້ເຮົາເຂົ້າມາໃນເມືອງພີ່ນ້ອງເນາະ. ເຈົ້າ. ຕອນນີ້ເຮົາຢູ່ທີ່ເມືອງແກ້ງກອກ ເຈົ້າ ເນາະ. ສະໜາມກິລາ ເດີ່ນ ມັດທະຍົມແກ້ງກອກເໜືອ. ແມ່ນບໍ່? ບໍ່ແມ່ນ ເດີ່ນແຄມບັກສະເຕດຽມເນາະ ເປັນເດີ່ນຂອງເມືອງຈຳພອນເນາະ ເຊິ່ງເຮົານຳທີມນັກກິລາເນາະ ມາແຂ່ງຂັນເນາະ ພີ່ນ້ອງເນາະ. ເຊິ່ງມີປະເພດກິລາບານເຕະຍິງ ບານເຕະຊາຍ ບານສົ່ງຍິງ ແລ້ວກໍບານສົ່ງຍິງ ບານສົ່ງຊາຍ ມື້ນີ້ເນາະ. ບູນຍິງ ບູນຊາຍ. ມີຢູ່ສາມ ສີ່ ຫ້າ ຫົກປະເພດກິລາ ແກ້ງກອກເໜືອ. ເຈົ້າ. ຖືວ່າຕອນເຊົ້ານີ້ມີແຕ່ປະເພດກິລາບານສົ່ງຍິງສົ່ງຊາຍ ແລະກະບູນ ກະຕໍ້ ກະຕໍ້ ແລ້ວກະຕອນບ່າຍ 2 ໂມງຈະໄດ້ພົບກັບກິລາບານເຕະ ເຈົ້າ ຍິງຊາຍ. ຖືວ່າມື້ນີ້ກະຢູ່ແຄມບັກພີ່ນ້ອງເອີຍ. ອາກາດຮ້ອນເນາະ. ອາກາດກະຊິຮ້ອນແດ່. ເຈົ້າ. ຮົ່ມໄມ້ກະໃບຫຼົ່ນ. ໂອ້ ເຫຼື້ອມແດດພີ່ນ້ອງເນາະ. ມາພົບກັບເຄີຍກົກເຄີຍຫຼ້າເດີ ມື້ນີ້ເດີພີ່ນ້ອງເດີ. ເຈົ້າ. ຈັ່ງຊັ້ນແຫຼະ ພາຄວາມຢ້ຽມຢາມຖາມຂ່າວພີ່ນ້ອງປ້ອງປາຍຫຼາຍບ້ານຫຼາຍທີ່ ຖືວ່າດຽວນີ້ກະບັນຍາກາດກະຢາກຊິຮ້ອນແດ່. ອາກາດຮ້ອນພີ່ນ້ອງເນາະ. ນັກກິລາຂອງເຮົາກະຊິເມື່ອຍຊິພອຍແດ່ ແນວໃດກະສູ້ຊົນໄປ. ບ້ານນອກເຂົ້າເມືອງມື້ນີ້. ບ້ານນອກເຂົ້າເມືອງມື້ນີ້. ຈັກຊິເປັນແນວໃດພີ່ນ້ອງເນາະ. ນຳກິລາມານີ້ກະຫຼາຍ ຫຼາຍຄົນເຕີບພີ່ນ້ອງເອີຍ. ໂອ້ຍ ປະມານ 20 30 ກວ່າໄດ້. ແມ່ນ ປະມານນັ້ນແຫຼະເນາະ. ແນວໃດກໍຕາມ ມື້ນີ້ຖືວ່າສູ້ພີ່ນ້ອງເອີຍ. ເຈົ້າ ສູ້ເຕັມທີ່ເນາະ. ຝາກຊົມ ຝາກເຊຍ. ຝາກເຊຍຝາກຊົມເດີພີ່ນ້ອງເດີ. ຄັນເຫັນແລ້ວກໍກົດໄລກົດແຊແດ່ເດີ. ເຈົ້າ. ໃຫ້ເຄີຍກົກກັບເຄີຍຫຼ້າເພິ່ນ. ເອົາ ຊິພາພີ່ນ້ອງໄປເບິ່ງບັນຍາກາດເນາະ ເພາະວ່າຢູ່ທາງເດີ່ນເຮົາມີການແຂ່ງຂັນແລ້ວເນາະ. ເຈົ້າ. ອາດຈະແມ່ນໂຮງຮຽນອື່ນ ແຕ່ວ່າໂຮງຮຽນເຮົານີ້ກຳລັງກຽມຕົວພີ່ນ້ອງເນາະ. ເຈົ້າ. ຊັ້ນຊິພາພີ່ນ້ອງໄປເບິ່ງບັນຍາກາດການແຂ່ງຂັນຢູ່ທີ່ສະໜາມກິລາເນາະ ກະຕໍ້ເນາະພີ່ນ້ອງເນາະ. ເອົາບອບໃສ່ໃນແມັກເດີມາ. ອັນນີ້ແມ່ນທີມນັກກິລາເຮົາເນາະ ທີ່ວ່າກຳລັງກະກຽມທີ່ຈະລົງເດີ່ນ. ຕົ້ນ ເຫຼົ່າສຸລິຍະ ຕົ້ນ ແກ້ງກອກເໜືອ. ເຊັດທີໜຶ່ງ ເຫຼົ່າສຸລິຍະ 19 ແກ້ງກອກເໜືອ 21. ເຊັດທີສອງ ເຫຼົ່າສຸລິຍະ 14 ແກ້ງກອກເໜືອ 21. ຜົນການແຂ່ງຂັນເນາະ ແກ້ງກອກເໜືອຊະນະສອງເຊັດເນາະ. ຊົມເຊີຍ. ເກືອບມາບໍ່ທັນນະພີ່ນ້ອງເນາະ ຈົບເກມແລ້ວເນາະ ລະຫວ່າງ ມ.ຕົ້ນແກ້ງກອກເໜືອກັບ ມ.ຕົ້ນສຸລິຍະເນາະພີ່ນ້ອງເນາະ. ຖືວ່າຕາມການລາຍງານຂອງກຳມະການເພິ່ນເນາະ ທາງ ມ.ຕົ້ນແກ້ງກອກເໜືອຊະນະເນາະ ສອງເຊັດລວດເພິ່ນວ່າເນາະ. ກະສະແດງຄວາມຊົມເຊີຍກັບທີມນັກກິລາທີ່ເນາະ ສາມາດຍາດຊະນະເນາະ. ໂພນມ່ວງ ໂພນມ່ວງກຳລັງປ່ຽນເຄື່ອງ ຫາກະມາຮອດຈັນ. ໂອ້ຍ ຢາກເຂົ້າກ້ອງ ຂອບສະໜາມ. ເອົ້າ ຊະນະແລ້ວ 20 ຕໍ່ເທົ່າໃດ? ເຮີ້ຍ ໃຊ້ດູມື 25 ຕໍ່ 25 ຕໍ່ນັ້ນ. ຕັ້ງໃຈເອົາບານນະ ພໍໄດ້ຢູ່ນະຊ່ຳນີ້. ໂອເຄ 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 ພະຍາຍາມໄດ້ບານນະ ພະຍາຍາມລວມພະລັງກັນແດ່. ແຕ່ວ່າເກັບແຕ້ມໄປເນາະ ເຊັດທຳອິດເຮົານຳໄປກ່ອນເນາະພີ່ນ້ອງເນາະ. 25 ຕໍ່ເທົ່າໃດກໍເມື່ອກີ້ນີ້? ເອົາໄປ ເຂົ້າເດີ່ນ ເຊັດສອງໃຫ້ມັນໄດ້ອີກອັນນີ້. ເລີ່ມອີກໃນເຊັດທີສອງພີ່ນ້ອງເນາະ ຖືວ່າເຊັດທຳອິດເຮົານຳໄປແລ້ວເນາະ. ລອງເບິ່ງເຊັດທີສອງວ່າເຮົາຊິສາມາດເອົາຊະນະໄດ້ບໍ່ເນາະ. ງາມຫຼາຍນີ້ລູກເສີບນີ້ ມັກໄປຊັ້ນແຫຼະ ຮັບເອົາຮະ ຫັ້ນເດ້ ໄປ ແກ້ໄຂກິນນາສຸກເຂົ້າ. ໂອ້ ບໍ່ບິດເຮີ້ຍ ເອົາໃໝ່ ເອົາໃໝ່ ກົ້ມເອົາບານນະ. ອັນນີ້ຮະ ງາມໆ ໜຶ່ງອັນ ໄປ. ຄ່ອຍໆ ຫັ້ນ ໄປ ຕີໃຫ້ເບິ່ງແດ່ນະ. ໂອ້ຍ ຄາຕີເຮົາຫະ. ງາມຫຼາຍລູກເສີບນີ້ ຄັກແຫຼະບາດຊີ້ແຫຼະ ຫັ້ນເດ້ ໂອ້ຍ ຖືກໃຈ ເຕັມເສັ້ນ ເຕັມເສັ້ນ ມາ ມາ ເສຍເວລາ ເວລາເຂົາໄປເກັບເອງ. ໄປຕ້ອຍ. ກ້ອງ ກົດດັນຈອຍ ພະຍາຍາມສູ້ຈອຍ. ອົດເອົາ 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 ລູກສຸດທ້າຍນີ້. ພະລາດໄດ້ຫະ. ພະຍາຍາມເກັບອອກແດ່. ເອົາ ຖືວ່າຕອນນີ້ເຊັດສຸດທ້າຍເນາະ ພີ່ນ້ອງເນາະ ຄະແນນຍັງສູສີກັນຢູ່ເນາະ. ເອົານຳບໍ່? ນ້ຳ ຊູນ້ຳ ໃຜມີໃນມື ເອົາມາໃຫ້ນັກເສີບມາກິນແດ່. ໃສ ຫາແດກຫຼັກຊູ ເອົາມາແດ່ ນ້ຳມານະ. ມີໄປຖືມາເລີຍບໍ່? ມີໂລດ ເອົາ ຍັງສອງລູກຫຳ ຍັງສອງລູກແລ້ວນີ້ ນີ້ກູໃຫ້ຊູກິນໂລດ. 13 ບໍ່? ຫາເຊຍເດີຈານ. ຖືວ່າຕອນນີ້ຍັງປັບປຸງນັກກິລາຢູ່ພີ່ນ້ອງເນາະ ເພາະວ່າເກມດຸເດືອດຫຼາຍພີ່ນ້ອງເນາະ. ແຕ່ວ່າເຊັດທີທຳອິດນີ້ເຮົາຊະນະ ເຊັດທີສອງນັ້ນແມ່ນ ມ.ຕົ້ນ ແກ້ງກອກເນາະ. ຖືວ່າເຊັດທີສາມນີ້ຍັງລໍຖ້າເບິ່ງເນາະ ອີກສອງຄະແນນສຸດທ້າຍພີ່ນ້ອງເນາະ. ຕັ້ງໃຈເດີບອບເດີ ຄະແນນຄວາມເປັນພໍ່ທຸກລູກນີ້ ຢ່າກົດດັນ. ຕັ້ງໃຈເດີເຮີ້ຍ. ຢຽບເສັ້ນເດີ. ຖະໜັດບໍ່ເບື້ອງນີ້ ເບິ່ງເດີ ພະຍາຍາມຢ່າຢຽບເສັ້ນ. ຫຍັບອອກໜ້ອຍໜຶ່ງ. ບັກອັນນ່າ ແມັກ ນະ. ງາມຫຼາຍ ລູກເສີບງາມຫຼາຍລູກນີ້. ເອົາ ພະຍາຍາມລູກດຽວນີ້ ລູກດຽວ ເກືອບບໍ່ຂາດ. ນ້ອງກົດດັນເດີ ຄວາມເປັນພໍ່ ຄວາມເປັນພໍ່ບອບ ຄວາມເປັນພໍ່ ຄວາມເປັນພໍ່ ຕັ້ງໃຈ ໂຊ ຕັ້ງໃຈ ລູກດຽວນີ້. ເອົາແມ່ ແກ້ໄຂຊ່ອຍກັນ. ພະຍາຍາມກົບມາບານ ພະຍາຍາມກົບມາບານນີ້. ເຮັດດິ ໄປ ໄປ. ໄປດຽວນະ ລູກດຽວນະ ລູກດຽວນະ. ອອກ ເຢັນໆ ເຢັນໆ ເຢັນໆ. ນັກກິລາ ນັກກິລາ ອອກນອກເດີ່ນກ່ອນ ຈັບມືກັນກ່ອນ. ລຽນຢູ່ຂອບສະໜາມ ລຽນຢູ່ຂອບສະໜາມ ລຽນຢູ່ຂອບສະໜາມ. ຫ້າລົງ ລະຫວ່າງໂຮງຮຽນ ມ.ຕົ້ນ ໂພນມ່ວງ ພົບກັບໂຮງຮຽນ ມ.ຕົ້ນ ແກ້ງກອກເໜືອ. ເຊັດທີໜຶ່ງ ມ.ຕົ້ນ ໂພນມ່ວງ 25 ມ.ຕົ້ນ ແກ້ງກອກເໜືອ 22. ເຊັດທີສອງ ມ.ຕົ້ນ ໂພນມ່ວງ 28 ມ.ຕົ້ນ ແກ້ງກອກເໜືອ 30. ເຊັດທີສາມ ມ.ຕົ້ນ ໂພນມ່ວງ 15 ມ.ຕົ້ນ ແກ້ງກອກເໜືອ 10. ຜົນການແຂ່ງຂັນ ມ.ຕົ້ນ ໂພນມ່ວງ ເອົາຊະນະ ມ.ຕົ້ນ ແກ້ງກອກເໜືອ 2. ຖືວ່າສຳເລັດເກີນຄາດເນາະພີ່ນ້ອງເນາະ ຖືວ່າເຮົາສາມາດເນາະ ເອົາຊະນະ ມ.ຕົ້ນ ແກ້ງກອກເໜືອໄດ້ເນາະ ເປັນທີ່ຮຽບຮ້ອຍເນາະ ສຳລັບບານເຕະ ບານສົ່ງຊາຍເນາະ ຖືວ່າຍັງແຕ່ບານສົ່ງຍິງບາດນີ້ພີ່ນ້ອງເນາະ. ລໍຖ້າ ໂອເຄ. ວ່າ ຂໍຈົບສຳລັບຄລິບນີ້ເນາະ ເອົາໄວ້ພົບກັນຄລິບໜ້າເນາະ. ຂໍຂອບໃຈສຳລັບຜູ້ທີ່ໃຫ້ການຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ຂໍຂອບໃຈ.